ນະໂມຕັດສະ ພະຄະວະໂຕ ອະຣະຫະໂຕ. ສະບາຍດີທ່ານຜູ້ຊົມ, ໃນຂະນະນີ້ມະນີວັນພ້ອມດ້ວຍທີມງານໄດ້ມາຢູ່ທີ່ວັດລາວເວລະວັນນາຣາມ 17969 Airport Road ເມືອງຄາລິດອນອີສ ເຊິ່ງມື້ນີ້ສະໜາມພິທີເພື່ອຕຽມຈັດງານວັນວິສາຂະບູຊາ. ມື້ນີ້ເປັນມື້ວັນອາທິດ ວັນທີ 11 ເດືອນເມ ປີ 2025. ພິທີເຮົາກຳລັງຈະເລີ່ມຕົ້ນຂຶ້ນ ຫຼັງຈາກທີ່ເຮົາທຳບຸນໃສ່ບາດ, ຫຼັງຈາກພະສົງສັນພັດຕາຫານເພນແລ້ວ, ເຮົາຈະມີພິທີແຫ່ພະ. ທຸກທ່ານທີ່ເຂົ້າຮ່ວມງານ, ທ່ານຍິງທ່ານຊາຍ, ຖ້າວ່າທ່ານໃດມາເຖິງມື້ນີ້ແມ່ນງານໃຫຍ່ບຸນວັນວິສາຂະບູຊາ ຢູ່ທີ່ວັດລາວເວລະວັນນາຣາມ ວັນທີ 11 ເດືອນເມ ປີ 2025. ຖ້າວ່າທ່ານໃດມາເຖິງກໍຈັບຈອງສະຖານທີ່ ເພື່ອຈະໄດ້ນັ່ງໄຫວ້ພະຮັບສິນ ແລະ ທຳບຸນໃສ່ບາດຮ່ວມກັນ ແລະ ຫຼັງຈາກໃສ່ບາດແລ້ວ ພະສົງສັນພັດຕາຫານເພນ ເຮົາຈະໄດ້ຮ່ວມກັນຮັບປະທານອາຫານ ແລະ ຈາກນັ້ນເຮົາຈະມາເລີ່ມຂະບວນແຫ່. ຂະບວນແຫ່ພະໄຕປິດົກແມ່ນເຮົາຈະເລີ່ມແຫ່ອ້ອມໜອງສະອະນຸດາດໜຶ່ງຮອບ ແລະ ຫຼັງຈາກນັ້ນເຮົາຈະມາອ້ອມພັດທະສີມາສາມຮອບ. ຫຼັງຈາກອ້ອມພັດທະສີມາສາມຮອບແລ້ວ ເຮົາຈະກ້າວເຂົ້າສູ່ສະໜາມພິທີ, ເຊິ່ງສະໜາມພິທີຢູ່ທີ່ນີ້ ຢູ່ດ້ານນອກ, ອາກາດກໍສົດໃສດີ. ມື້ນີ້ກໍຫວັງວ່າພີ່ນ້ອງເຮົາຈະໄດ້ຮັບຄວາມອົບອຸ່ນຈາກແສງແດດ. ມື້ນີ້ວັນວິສາຂະບູຊາເປັນວັນທີ່ສຳຄັນທີ່ສຸດຂອງທາງພະພຸດທະສາສະໜາ, ເຊິ່ງເປັນວັນປະສູດ, ວັນຕັດສະຮູ້ ແລະ ວັນປະລິນິບພານຂອງພະສຳມາສຳພຸດທະເຈົ້າ ທີ່ພວກເຮົາໄດ້ເຄົາລົບບູຊານັບຖືມາເປັນເວລາ 2568 ປີແລ້ວ. ສະນັ້ນຂໍໃຫ້ພີ່ນ້ອງເຮົາມາຮ່ວມກັນໃນງານບຸນຄັ້ງຍິ່ງໃຫຍ່ໃນຄັ້ງນີ້, ເຊິ່ງທາງວັດລາວເວລະວັນເຮົາໄດ້ຈັດຂຶ້ນເປັນຄັ້ງປະຫວັດສາດທີ່ເປັນງານຍິ່ງໃຫຍ່ຂອງບຸນວັນວິສາຂະບູຊາ. ຄຸນພະສີລັດຕະນະໄຕ ຂໍນ້ອມນະມັດສະການຍາທ່ານຄຳຈູມ ແກ້ວມະນີ, ຂໍນະມັດສະການພະເຖຣານຸເຖຣະທຸກອົງ. ກາບຖວາຍລາຍງານແດ່ຍາທ່ານຄຳຈູມ ແກ້ວມະນີ, ເຈົ້າອະທິການວັດລາວເວລະວັນນາຣາມ, ປະທານໃນພິທີມື້ນີ້. ຂ້ານ້ອຍ ວິໄລສິດ ສຸນະບານ ໃນນາມປະທານຄະນະກຳມະການອຸປະຖຳວັດລາວເວລະວັນ ພ້ອມດ້ວຍຊາວພຸດທີ່ມາປະຊຸມກັນຢູ່ໃນສະຖານທີ່ແຫ່ງນີ້ ຮູ້ສຶກປື້ມປີຕິຍິນດີເປັນຢ່າງຍິ່ງ. ຂໍຕາງໜ້າຄະນະຜູ້ຈັດວັນວິສາຂະບູຊາ ປະຈຳປີພຸດທະສັກກະລາດ 2568 ກາບຖວາຍລາຍງານດ້ວຍຄວາມເຄົາລົບ ແລະ ສຳນຶກໃນພະມະຫາກະລຸນາທິຄຸນແຫ່ງອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຊົງເປັນບໍລົມມະຄູແຫ່ງມະນຸດ, ເທວະດາ ແລະ ສັບພະສັດທັງຫຼາຍ, ຜູ້ຊົງປະກາດສັດຈະທຳ ເພື່ອເກື້ອກູນຕໍ່ສັບພະສິ່ງຊີວິດໂລກ ໂດຍບໍ່ເລືອກຊັ້ນ, ເຊື້ອຊາດ ຫຼື ສາສະໜາ. ຂ້ານ້ອຍມີຄວາມຊາບຊຶ້ງ ແລະ ປື້ມປີຕິທີ່ຈະໄດ້ກ່າວລາຍງານ, ເຊິ່ງໃນມື້ນີ້ຖືເປັນໂອກາດອັນສຳຄັນຍິ່ງທີ່ພວກເຮົາທຸກຄົນໄດ້ພ້ອມໃຈກັນປະກອບກິດຈະກຳທາງພຸດທະສາສະໜາ ເພື່ອລະລຶກເຖິງພະມະຫາກະລຸນາທິຄຸນອັນຍິ່ງໃຫຍ່ຂອງອົງສົມເດັດພະສຳມາສຳພຸດທະເຈົ້າ ແລະ ເພື່ອສົ່ງເສີມຄຸນນະທຳ, ຈະລິຍະທຳອັນດີງາມໃຫ້ເກີດຂຶ້ນໃນຈິດໃຈຂອງພຸດທະສາສະນິກະຊົນທຸກຄົນນັ້ນເອງ. ວັນວິສາຂະບູຊາ ຖືວ່າເປັນວັນສຳຄັນອັນສູງສຸດຂອງພຸດທະສາສະໜາ. ເປັນວັນທີ່ເກີດເຫດການສຳຄັນສາມປະການ, ວັນພະພຸດທະເຈົ້າ ຫຼື ວັນວິສາຂະບູຊາ ໄດ້ແກ່ ໜຶ່ງ ເປັນວັນປະສູດເຈົ້າ ເມື່ອພະອົງອຸບັດຂຶ້ນຈາກພະຄັນພະນາງສີມະຫາມັນຍາ ໃຕ້ຕົ້ນສາລະ ຢູ່ທີ່ສວນລຸມພິນີວັນ ລະຫວ່າງເມືອງກະບິລະພັດກັບເມືອງເທວະທະຫະ ໃນຕອນເຊົ້າມື້ວັນສຸກ ຂຶ້ນ 15 ຄ່ຳ ເດືອນ 6 ປີ ຈ ກ່ອນພຸດທະສັກກະລາດ 80 ປີ. ສອງ ເປັນວັນຕັດສະຮູ້ ຊຶ່ງເຈົ້າຊາຍສິດທັດຖະໄດ້ບຳເພັນພຽນ ຈົນໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ ຢູ່ໂພທິບັນລັງ ເມືອງພຸດທະຄະຍາ ໃນຕອນເຊົ້າມືດຂອງມື້ວັນພຸດ ຂຶ້ນ 15 ຄ່ຳ ເດືອນ 6 ປີລະກາ ກ່ອນພຸດທະສັກກະລາດ 45 ປີ. ສາມ ເປັນວັນປະລິນິບພານ ຄືວັນທີ່ພະອົງຜູ້ຊົງເຕັມປ່ຽມດ້ວຍມະຫາກະລຸນາທິຄຸນ ຜູ້ທີ່ເປັນທີ່ເຄົາລົບຍິ່ງຂອງຊາວພຸດ ເມື່ອພະອົງໄດ້ຊົງດັບສັງຂານປະລິນິບພານ ຢູ່ທີ່ສາລະວະໂນທະຍານ ເມືອງກຸສິນາລາ ໃນວັນອັງຄານຂຶ້ນ 15 ຄ່ຳ ເດືອນ 6 ປີມະເສັງ. ທັງສາມເຫດການໃນວັນດຽວກັນນີ້ ເຮັດໃຫ້ວັນວິສາຂະບູຊາໄດ້ເປັນວັນປະຫວັດສາດແຫ່ງສາສະໜາໂລກ ແລະ ໃນປີ ພ.ສ. 2542 ອົງກອນສະຫະປະຊາຊາດ ຫຼືວ່າ UN ໄດ້ປະກາດໃຫ້ວັນວິສາຂະບູຊາເປັນວັນສຳຄັນຂອງໂລກ ຫຼື ວັນວິສາຂະບູຊາໂລກ. ສະແດງໃຫ້ເຫັນເຖິງຄວາມສຳຄັນ ແລະ ອິດທິພົນຂອງພຸດທະສາສະໜາ ທີ່ມີຕໍ່ສັງຄົມມະນຸດຊາດໃນລະດັບສາກົນ. ການຈັດກິດຈະກຳໃນວັນວິສາຂະບູຊາ ເປັນການຖວາຍເປັນພຸດທະບູຊາເທົ່ານັ້ນ, ແຕ່ຍັງເປັນການສົ່ງເສີມໃຫ້ປະຊາຊົນທຸກເພດທຸກໄວ ໄດ້ຫັນມາໃຫ້ຄວາມສຳຄັນກັບຫຼັກທຳຄຳສອນຂອງພະພຸດທະອົງ, ໂດຍສະເພາະຫຼັກອະລິຍະສັດສີ່, ໄຕຣສິກຂາ ແລະ ຫຼັກພົມມະວິຫາລະທຳ, ຊຶ່ງຖືເປັນແນວທາງໃນການດຳເນີນຊີວິດຢ່າງມີສະຕິ, ມີເມດຕາ ແລະ ຮູ້ຈັກລະວາງຈາກຄວາມຍຶດຕິດ ເພື່ອໃຫ້ເກີດຄວາມສຸກທີ່ແທ້ຈິງແກ່ຕົນເອງ ແລະ ສັງຄົມ. ກິດຈະກຳດ້ວຍການໃສ່ບາດຖວາຍທານໃນພາກເຊົ້າ, ສ່ວນໃນພາກບ່າຍໄດ້ມີການແຫ່ພະໄຕປິດົກ, ຟັງທຳມະເທດສະໜາ, ທຳມະຄາຖາຂອງຜູ້ນຳຊາວພຸດຢູ່ໃນທີ່ປະຊຸມແຫ່ງນີ້, ລວມທັງການບຳເພັນສາທາລະນະປະໂຫຍດຕ່າງໆ, ຊຶ່ງລ້ວນແລ້ວແຕ່ມີວັດຖຸປະສົງເພື່ອໃຫ້ຜູ້ເຂົ້າຮ່ວມເກີດຄວາມຮູ້, ຄວາມເຂົ້າໃຈ ແລະ ຄວາມເຫຼື້ອມໃສໃນສັດທາໃນພຸດທະສາສະໜາ, ລວມເຖິງສົ່ງເສີມຈິດສຳນຶກແຫ່ງການເປັນພຸດທະສາສະນິກະຊົນທີ່ດີນັ້ນເອງ. ຂ້ານ້ອຍໃນຖານະຜູ້ແທນຄະນະຜູ້ຈັດງານ ຂໍກາບລາຍງານ ແລະ ການຈັດກິດຈະກຳເນື່ອງໃນວັນວິສາຂະບູຊານີ້ ໄດ້ຮັບຄວາມຮ່ວມມືຈາກຫຼາຍໆພາກສ່ວນ, ບໍ່ວ່າຈະເປັນຄະນະສົງ, ຄະນະກຳມະການອຸປະຖຳ, ຄະນະພຸດທະສະຕີ ແລະ ຊາວພຸດທຸກຖານະ, ເຊິ່ງມີຄວາມຕັ້ງໃຈໃນການສືບສານພຸດທະສາສະໜາ ແລະ ດຳລົງໄວ້ຊຶ່ງປະເພນີອັນດີງາມຂອງຊາວລາວເຮົາ. ບັດນີ້ໄດ້ເວລາອັນອຸດົມມັກມຸງຄຸນແລ້ວ. ຂ້ານ້ອຍຂໍກາບນິມົນຍາທ່ານໃຫຍ່ ຄຳໂຈມ ແກ້ວມະນີ ເຈົ້າອະທິການວັດລາວເວລຸວັນ ປະທານໃນພິທີ ໄດ້ເມດຕາກ່າວຄຳອວຍພອນແກ່ລູກຫຼານຊາວພຸດ ເນື່ອງໃນວັນວິສາຂະບູຊາ ວັນສຳຄັນຂອງໂລກ ປະຈຳປີພຸດທະສັກກະລາດ 2568 ສືບໄປ. ຂໍເວລາທະມົນຍາທ່ານໄປກ່ອນ. ຈັບນີ້ ເອົາ ນີ້ແລ້ວ ນີ້ແລ້ວ ໄມເພິ່ນດັງຢູ່ ຂໍສະແດງຄວາມຮັກແພງແກ່ພະສົງ ຄູບາລູກ ຄູບາຫຼານທັງຫຼາຍ. ຂໍຈະເລີນພອນແກ່ພໍ່ແມ່ພີ່ນ້ອງ ອຸປາສົກ ອຸປາສິກາ ຜູ້ນັບຖືພະພຸດ ພະທຳ ພະສົງ. ຄືເນື່ອງໃນວັນນີ້ ເຮົາຖືວ່າເປັນວັນສຳຄັນ. ໂຕຈິງແລ້ວວັນໃດກໍເປັນສຳຄັນ ແຕ່ເຈົ້າວ່າເປັນພິເສດຊື່ໆ ອັນນີ້ ດ້ວຍເຫດວ່າ ເພິ່ນເອີ້ນວ່າວິສາຂະບູຊາ ວິສາຂະບູຊາ ພະພຸດທະເຈົ້າກໍໄປສູດວ່າ ແລ້ວກໍຕັດສະຮູ້ປະນິບພານໄປເນາະ ໄປແລ້ວ. ແຕ່ຍາທ່ານຊິມາເວົ້າເລື່ອງພະໄຕປິດົກ. ພະໄຕປິດົກນີ້ເປັນຕົວແທນຂອງພຸດທະເຈົ້າ. ເປັນຄຳສອນ ພວກທາງຫຼັງ ຄັນເວົ້າທາງນອກມັນເປັນກົດໝາຍ. ອັນນີ້ກົດໝາຍນີ້ ແຕ່ກ່ອນນະມັນມີແຕ່ສອງໄຕ ບໍ່ມີແຕ່ພະສູດ ພະວິໄນ. ເອົາພະອະພິທຳນີ້ອອກຈາກພະສູດນີ້ ຈັ່ງວ່າເປັນສາມບາດນີ້ ພະສູດ ພະວິໄນ ພະອະພິທຳ. ເພາະສະນັ້ນໃນສາມຢ່າງນີ້ ສິ່ງເຫຼົ່ານີ້ເປັນວ່າສອນໃຫ້ເຮົາເອົາມາປະດັບໃຈ ເຫັນບໍ່? ກົດໝາຍຊີ້ນຳ ແນະນຳ ຕັກເຕືອນ ໃຫ້ພວກເຮົາໄດ້ປະຕິບັດໃຫ້ຖືກຕ້ອງສອດຄ່ອງກັບລະບຽບຂອງເພິ່ນ ແປວ່າໂລກນີ້ຕ້ອງເປັນສຸກ. ພະໄຕປິດົກນີ້ ອອກທາງໜ້າເລີຍເດີ ເດີ ອອກໄປຢືນລຽງກັນພຸ້ນລະ ຂຶ້ນໄປສິນພຸ້ນລະ ມື້ນີ້ເພິ່ນຊິອອກໄປບິນທະບາດ. ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ ໂຕ ພະຄະວະຕາ ທິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ຕົວໃດກໍໄດ້ນະ ຕໍ່ກັນນີ້ນະ ຍາວໄປແບບນີ້ເລີຍນະ. ເສົານີ້ ເສົານີ້ ບໍ່ເຂົ້າໃນເດ້ ໂອເຄ ຕໍ່ ຕໍ່ໄປອີກ ແຖວນີ້ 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 ຢ່າມາ ຢ່າມາ ເອົາມາພີ້ ເອົາພີ້ ເອົາມາພີ້ ເອົາພີ້ ເອົາພີ້ ຕໍ່ມາ. ເພິ່ນຢ້ານເຮົາຂູດເຂົາ.